ເອົາ ສະບາຍດີເນາະ. ມື້ນີ້ກະຢາກມາເວົ້າຕື່ມກ່ຽວກັບອັນນ່າ study ເລື່ອງ rehabilitation network ອັນ medium voltage 22 kV ນີ້ນະ. ໂດຍທົ່ວໄປວ່າຊັ້ນເນາະໄປ ແມ່ນ ອັນນີ້ແມ່ນພາກສອງ. ພາກສອງນີ້ກໍແປວ່າຈະມາເວົ້າເຖິງເຮົາແກ້ໄຂແນວໃດ. ທີ່ຜ່ານມາແມ່ນເວົ້າເຖິງເລື່ອງເຕັກນິກໃນພາກໜຶ່ງຫັ້ນເນາະ ວ່າເຮັດແນວໃດເຮົາຈະຫຼຸດຜ່ອນການສູນເສຍລົງ ເພື່ອຕອບສະໜອງອັນຈຸດປະສົງດ້ານສະຕານດາດຫຍັງ. ໃນສຳລັບພາກສອງນີ້ກໍແປວ່າ ເຮົາຈະຂະຫຍາຍຈາກພາກທຳອິດຫັ້ນ ຈະເວົ້າແຕ່ເລື່ອງເຕັກນິກ ຈະເວົ້າເຖິງເລື່ອງຈຸດປະສົງ ພາກທຳອິດຫັ້ນນະ ແລ້ວກໍຈະເວົ້າເຖິງການແກ້ໄຂທີ່ໂດຍສະພາບລວມຂອງອັນນ່າ ການໃຊ້ ຍົກຕົວຢ່າງການໃຊ້ພະລັງງານນີ້ ເພື່ອແກ້ໄຂໃຫ້ເຮັດແນວໃດໃຫ້ມັນດີຂຶ້ນເນາະ ໃນຕາຂ່າຍຫັ້ນ. ໃນມື້ນີ້ຈະມາເວົ້າເຖິງເລື່ອງ phase ສຳລັບເລື່ອງພາສາຝຣັ່ງຂອງພາສາອັງກິດ stabilization ຫັ້ນ ແລ້ວກະກ່ຽວກັບຂໍ້ມູນເພື່ອມາໃຊ້ວ່າຈຸດປະສົງແມ່ນ key action ຫັ້ນ ເພື່ອເຮົາຈະມາເຮັດລະດັບ national ເນາະ ຄືເວົ້າເຖິງ national ກໍແປວ່າຈະມາເວົ້າເຖິງພັນ feeder ແລ້ວກະຈະມາເລີ່ມຕົ້ນຈາກອັນໃຊ້ເປັນຂັ້ນຕອນໄປ ແກ້ໄຂບັນຫາ 200 feeder ຍົກຕົວຢ່າງ. ໃນນີ້ກໍແມ່ນເຮົາຈະມາເບິ່ງເລື່ອງວ່າ ໂອເຄ ເຮົາຈະເຮັດແນວໃດເພື່ອແກ້ໄຂບັນຫາເທື່ອລະຂັ້ນຕອນຫັ້ນນະ ໃຫ້ມັນໄດ້ຫັ້ນນະເນາະ. ແລ້ວກໍຈຸດປະສົງແທ້ກໍຄືເວົ້າຫັ້ນແຫຼະ ກໍແປວ່າເລີ່ມຕົ້ນໃນ phase ສອງນີ້ ຄືກໍໄປກວດເບິ່ງໃນ 200 feeder 200 feeder ເພື່ອເຮົາຈະເຮັດແນວໃດໃຫ້ມັນຖືກຕາມ standardization ກ່ຽວກັບເລື່ອງ equipment ເນາະ ແລ້ວກະຂະຫຍາຍໂຕໃຫ້ມັນໄດ້ໃນ 200 feeder ນີ້ ໃຫ້ມັນໄດ້ 300 ພັນລູກຄ້າເນາະ ຄົວເຮືອນເນາະ ເພື່ອເບິ່ງເລື່ອງການສູນເສຍ non technical ຫັ້ນແຫຼະ non technical ເນາະ. ສິ່ງທີ່ເຮົາຕ້ອງການ ເພື່ອຢາກໃຫ້ມັນໄດ້ເປັນຂັ້ນຕອນໄປ ເພື່ອເຮົາຈະພະຍາຍາມຫຼຸດດ້ານການສູນເສຍ technical ໃຫ້ມັນໄດ້ປະມານຈາກ 10 ປາຍກວ່າ ໃຫ້ມັນລົງມາລະຫວ່າງ 10.5 ບໍ ຫຼື 10 ບໍ ປະມານນີ້. ແລ້ວກ່ຽວກັບເລື່ອງ non technical ໃຫ້ມັນຫຼຸດລົງມາ ໃຫ້ມັນໄດ້ປະມານ 8 9 ຖ້າວ່າມັນສູງກວ່ານັ້ນ ມັນຈຸດປະສົງ 8 9 ນີ້ມັນເປັນຂັ້ນທຳອິດເດ້ ໃຫ້ມັນເລື່ອງ non technical ນີ້ ແລ້ວກະເລື່ອງ technical ລະຫວ່າງ 10 ນີ້ແມ່ນຂັ້ນທຳອິດ ເຮົາຈະພະຍາຍາມຫຼຸດລົງມາ. ໃນນີ້ ໃນກໍລະນີຂອງອັນບາງປະເທດ ແລ້ວກໍຄືປະເທດລາວນີ້ແຫຼະ ເປັນການຊ່ວຍເຫຼືອອັນນ່າ ປະຊາຊົນ ເພື່ອເມື່ອເຮົາຫຼຸດຜ່ອນລົງໄດ້ແລ້ວ ເຮົາກໍຈະສາມາດຫຼຸດຜ່ອນມັນໄດ້ຄືກັນ ໂດຍສະເພາະແມ່ນການປະຢັດໃຫ້ບັນດາຜູ້ທີ່ຊົມໃຊ້ເນາະ ປະຊາຊົນຫັ້ນ ຄົວເຮືອນຫັ້ນໄດ້ ໃນຈຸດປະສົງຂອງ study ໂຕນີ້ສາມາດຊ່ອຍໄດ້ລະຫວ່າງ 20% ຫາ 30% ໃນ phase ສອງ. ໃນ phase ສາມ ເຂົາຮ້ອງ phase ທີ່ວ່າໃນ study ແມ່ນເລື່ອງ transformation ເນາະ ແປຈະປ່ຽນ ຄັນຊິເວົ້າ key action ຂອງມັນຫັ້ນນະ ຈະຍົກຕົວຢ່າງໃຫ້ມັນ optimization ໃຫ້ມັນ 500 feeder ໃຫ້ມັນໄດ້ ໃຫ້ເພີ່ມຂຶ້ນເປັນ 500 feeder ເນາະ ແລະ ໃນ 500 feeder ກໍແນ່ນອນຕ້ອງໃຫ້ມັນ ມີການຫຼຸດຜ່ອນການສູນເສຍນີ້ ເຂົາຮ້ອງ low voltage ນີ້ ໃຫ້ມັນໄດ້ດີທີ່ສຸດ low voltage ເນາະ. ແລ້ວກະເຮົາຈະຂະຫຍາຍເຮັດແນວໃດໃຫ້ການຄິດໄລ່ຫັ້ນນະ ໂດຍສະເພາະກົງເຕີໃຊ້ຫັ້ນນະ ໃຫ້ມັນມີຄຸນນະພາບນັບມື້ນັບສູງຂຶ້ນ. ກະແປວ່າດ້ານເຕັກນິກທີ່ວ່າ ທີ່ເຮົາຈະເຮັດຫັ້ນ ໃຫ້ມັນໄດ້ລະຫວ່າງອັນນ່າ 9 ເປີເຊັນ ອັນນີ້ຂັ້ນທີສາມໄດ໋ນີ້ 9 ເປີເຊັນ ດ້ານການເສຍເຕັກນິກ 9.5 ຫາ 10 ຊະເນາະ ຈາກ 10 ປາຍເປີເຊັນ ໃຫ້ມັນໄດ້ໂຕນີ້ຫຼຸດລົງມາ. ແລະ ເລື່ອງ non-technical ນີ້ ຈຸດປະສົງກະເຮົາອາດຈະມີຫຼາຍສົມມາສົມຄວນ ແຕ່ເຮົາກະບໍ່ໄດ້ຄາດຄະເນຫຼາຍປານນັ້ນ ແຕ່ຈະໃຫ້ມັນຫຼຸດລົງມາ ໃຫ້ມັນໄດ້ 7 ເປີເຊັນ. ແລະ ໃນນີ້ກະເພື່ອຈະມາຫຼຸດຜ່ອນລາຍຈ່າຍຂອງຄົວເຮືອນ ອາດຈະໄດ້ປະມານ 35 ເປີເຊັນ ໃນເຟສສາມ. ໃນເຟສສີ່ແມ່ນກະແນ່ນອນຈາກ 500 ຟີເດີ ເຮົາຈະໃຫ້ມັນຂຶ້ນເປັນ 800 ຟີເດີເນາະ. ເພາະວ່າ 800 ຟີເດີ ຄັນເວົ້າແທ້ກະ ໂອ້ຍ ກະຫຼາຍເຕີບໃດ໋ ອັນນ່າ 800 ຟີເດີເນາະ. ເພາະວ່າຈຸດປະສົງມັນ ເຮົາມີປະມານ 1000 ຟີເດີໃນທົ່ວປະເທດ. ເມື່ອເຮົາເອົາຂຶ້ນໂຕນີ້ໄດ້ ກະແນ່ນອນເຮົາຈະມີຄວາມສາມາດມາເບິ່ງວ່າ ໂອ້ ເມື່ອເຮົາເຮັດ automation ກ່ຽວກັບເລື່ອງຄຸມ voltage ຄຸມວາດ ໃຫ້ມັນງ່າຍລົງ ແລະກະສາມາດ ຈຸດປະສົງມັນສາມາດຄວບຄຸມ ແລະກວດກາເບິ່ງວ່າ ການສູນເສຍຫັ້ນນະ ມີຍົກຕົວຢ່າງ ມີການລັກບໍ ຫຍັງຕ່າງໆ ໃຫ້ມັນຫຼຸດລົງ. ແລ້ວກະເຮົາຈະເຮັດເລື່ອງເຂົາຮ້ອງວ່າ preventive maintenance ກ່ອນມັນຈະເພ ຫຼືວ່າກ່ອນມັນຈະເຂົ້າ ການເກົ່າເຂົ້າ ເຮົາກໍຕ້ອງເຮັດ preventive maintenance ເພື່ອເຫດຜົນແບບບໍ່ໃຫ້ມັນຕາຍເລື້ອຍ ແລະ ສອງກໍເພື່ອບໍ່ໃຫ້ມັນ loss ມັນສູງ. ແຕ່ໃນເຟສສີ່ນີ້ກໍເພື່ອຈຸດປະສົງການຫຼຸດຈາກເຕັກນິກ ຄືເຮົາເວົ້າຫັ້ນແຫຼະ ຈາກ 10 ເຄິ່ງ ວັນນີ້ໃຫ້ມັນມາຕົກເປັນ 8 ເຄິ່ງ ແລະ non-technical ໃຫ້ມັນຕົກໃຫ້ມັນເປັນ 6 ເປີເຊັນ ແລະເຮົາຈະຂະຫຍາຍການຫຼຸດຜ່ອນການໃຊ້ຂອງບັນດາຄົວເຮືອນຫັ້ນ ເພື່ອໃຫ້ມັນສູງຂຶ້ນ ຄືເຮົາເວົ້າຫັ້ນລະ ຈາກ 30 ເປີເຊັນ ໃຫ້ມັນເປັນ 40 ເປີເຊັນ ຍົກຕົວຢ່າງ ການຫຼຸດຜ່ອນ ອັນ ຄ່າລາຄາໄຟ ຫຍັງຕ່າງໆຫັ້ນນະ ສາມາດເຮັດໄດ້. ແລະໂຕທີຫ້າ ກໍແບບວ່າເຂົາຮ້ອງວ່າ ຫຼັງຈາກເຮັດ optimization national ແລ້ວ ເຮົາຈະມາເຮັດເລື່ອງ consolidation. Consolidation ກໍແປວ່າຫຍັງ? ແປວ່າໃຫ້ມັນໝັ້ນຄົງ ຈຸດປະສົງໃຫ້ມັນໝັ້ນຄົງ ແປວ່ານັ້ນ. ເມື່ອເຮົາມາເຮັດ consolidation ກໍແປວ່າ key ທີ່ວ່າ action ຫັ້ນ ເຮົາກໍເວົ້າເຖິງເລື່ອງ 800 ເນາະ 800 feeder ດຽວນີ້ມັນມາປາຍກາຍ ມັນຂຶ້ນສູງສຸດ ໃຫ້ມັນເປັນ 1000 feeder ທີ່ເຫດຜົນທີ່ວ່າເຮັດໄປເປັນຂັ້ນຕອນ ເພາະວ່າ 1000 feeder ນີ້ມັນກໍຫຼາຍສົມມາສົມຄວນ ອາດຈະແມ່ນຈຳນວນ feeder ທີ່ຕາຂ່າຍຂອງ EDL ໃນທົ່ວປະເທດມີເນາະ ປະມານ 1000 feeder ຄືໄດ້ອ່ານຫຼາຍເອກະສານທີ່ຕົວເອງໄດ້ສຶກສາຫັ້ນ. ໃນນີ້ນີ້ກໍແນ່ນອນ ຈຸດປະສົງເລື່ອງ consolidation ເຮົາກໍຈະມາເວົ້າເລື່ອງ ກໍເວົ້າເຖິງເລື່ອງກົດໝາຍຫັ້ນແຫຼະ ກ່ຽວກັບເລື່ອງການສູນເສຍ ແລ້ວກໍເລື່ອງ ເຂົາຮ້ອງ social fund ສຳລັບຊ່ວຍ. ໃນນີ້ໃນ key ໂຕນີ້ ໂຕທີຫ້ານີ້ແມ່ນ objective ມັນແມ່ນຕ້ອງມີໃຫ້ມີ international audit ເນາະ. ເມື່ອເຮົາເຮັດ international audit ແນ່ນອນມັນກະຄວາມເຊື່ອຖື ອັນນ່າ ບໍ່ວ່າເລື່ອງການຢືມເງິນບໍ ເພື່ອມາປັບປຸງບໍ ມີຫຍັງ ແລ້ວການພັດທະນາໃນຂັ້ນຕໍ່ໄປ ມັນກໍຈະນັບມື້ນັບດີຂຶ້ນ. ຄຳຕອບທີ່ວ່າສິ່ງທີ່ເຮົາຕ້ອງການເພື່ອຕອບສະໜອງໃນເຟສນີ້ນີ້ກະ ເຟສທີຫ້ານີ້ນະ ແມ່ນວ່າເຕັກນິກຫັ້ນ ການສູນເສຍເຕັກນິກຫັ້ນ ໃຫ້ມັນຫຼຸດລົງ ໃຫ້ມັນຕ່ຳທີ່ສຸດ ຕ່ຳທີ່ສຸດ ຄືວ່າເກັ່ງທີ່ສຸດໃນທຸກປະເທດໃນໂລກຫັ້ນ ເລື່ອງເຕັກນິໂກແມ່ນ 5% ແລະເລື່ອງນົງເຕັກນິໂກແມ່ນ 8% ເຕັກນິໂກເນາະ ຂໍໂທດ ແລະນົງເຕັກນິໂກແມ່ນ 5% ກໍຫຼາຍປະເທດເຂົາເຈົ້າເຮັດມາ. ໃນນີ້ ຈຸດປະສົງຕື່ມໂຕທີສາມ ໃນເລື່ອງຜົນທີ່ຈະໄດ້ຮັບຫັ້ນ ກໍແມ່ນເຮັດແນວໃດຈະຫຼຸດຜ່ອນຄ່າໄຟບໍ ຫຼືຫຍັງ ໃຫ້ມັນຫຼຸດຜ່ອນ 40% ຫັ້ນນະ ຂອງລ້ານຄອບຄົວເຮືອນ ຍົກຕົວຢ່າງ ແຕ່ທຸກສິ່ງທຸກຢ່າງກໍຕ້ອງເຮັດ study ໃຫ້ມັນແຈ້ງຫັ້ນລະ ລ້ານຄົວເຮືອນຄືຈະເຮັດໄດ້ຢູ່. ເມື່ອເຮົາເວົ້າເຖິງເລື່ອງວິຊາການ ເລື່ອງຫຍັງແລ້ວ ກະແນ່ນອນເຮົາຈະມາເບິ່ງເຖິງເລື່ອງວ່າວິໄສທັດ ກ່ອນທີ່ວ່າມີໜີ້ ເຮົາຈະເບິ່ງໂຕນີ້ ວິໄສທັດກ່ອນຈະມີໜີ້ເນາະ ເຮົາຈະມາເບິ່ງວ່າປີທຳອິດເຮົາຈະແກ້ໄຂແນວໃດ. ປີທຳອິດ ຈຸດປະສົງແປແກ້ໄຂ ໂອ້ ອັນນ່າ ໃນຕາຂ່າຍຂະໜາດນີ້ນີ້ ອາດຈະແມ່ນໃຫ້ໜີ້ຫັ້ນນະ ເບິ່ງວ່າໜີ້ຫຍັງອັນຕໍ່ປີຫັ້ນນະ ປີນັ້ນປະມານ 50 ຫາ 100 ລ້ານໂດລາ ທີ່ວ່າມັນມີໄປໄດ້ ແລະ possibility ທີ່ເຮົາຈະໃຫ້ມີການຊ່ວຍເຫຼືອ ໃຫ້ເປັນ subsidize ບໍ ຫຼືວ່າຫຼຸດອັນນ່າ tariff ຂອງ national ບໍ ຫຼືວ່າເຮັດ modernization ຂອງ network ບໍ ໂດຍບາງບ່ອນອາດຈະແມ່ນ smart grid ອັນນີ້ມັນຈຸດປະສົງກ່ອນປີທຳອິດໃນ ຫຼັງຈາກກັນ 11 ປີຕໍ່ໄປຫັ້ນນະ ແມ່ນ post ນີ້ຫັ້ນນະ ແລ້ວກໍຫຼຸດອັນນ່າ ໜີ້ຂອງອັນ public ທີ່ມີ ມີຫຼາຍເນາະ ແບບນັ້ນເນາະ. ເມື່ອເຮົາມາເບິ່ງໂຕນີ້ແລ້ວກໍແນ່ນອນເຮົາກໍຈະເບິ່ງເລື່ອງ structure ຂອງ finance ເລື່ອງ governance structure ຂອງ finance ນີ້ໃຜກໍຮູ້ຈັກແລ້ວວ່າ ອັນນ່າ ໜີ້ ເຮັດແນວໃດໃນການຢືມເງິນເພື່ອໃຊ້ໜີ້ໃນໄລຍະ 10 ປີ ແລະ interest 6% ເພື່ອມາອັນພັດທະນາໂຄງຮ່າງເນາະ ໃຫ້ມັນດີຂຶ້ນຫັ້ນນະ. ໃນນີ້ກໍແມ່ນເລື່ອງ DSCR ນີ້ ທີ່ມີຈຸດປະສົງແມ່ນໃຫ້ມັນສູງກວ່າ 1.3 ມັນແມ່ນ standard ກ່ຽວກັບເລື່ອງ bankable ຂອງການຢືມເງິນເພື່ອມາພັດທະນາ ແລະເລື່ອງການອັນນ່າ ຢາຍລະຫວ່າງອັນນ່າ ແຕ່ລະປີຫັ້ນນະ 4 ຫາ 50% ແມ່ນກ່ຽວກັບເລື່ອງໜີ້ສົມກັບ OPEX ຄັນຊິເວົ້າເລື່ອງ OPEX ກໍການຮັກສາເພື່ອໃຫ້ມັນອັນນັ້ນເນາະ ແລະຫຼຸດຜ່ອນ ຍົກຕົວຢ່າງ 50 ຫາ 60 ຂອງ tariff social tariff ຄັນເວົ້າ social tariff ກໍແປວ່າຜູ້ທີ່ອັນນ່າ ລາຍໄດ້ຕ່ຳ ມັນຫຼາຍປະເທດເຂົາກໍເຮັດແບບຊັ້ນ ແຕ່ມັນກໍບໍ່ງ່າຍເນາະ ຜູ້ທີ່ໄດ້ລາຍໄດ້ຕ່ຳປະມານ 50 ຫາ 60% ຂອງປະຊາກອນ ຍົກຕົວຢ່າງຂອງອັນຄົວເຮືອນທີ່ມີກົງເຕີຫັ້ນ ແຕ່ວ່າຂໍ້ທີ່ສຳຄັນທີ່ສຸດແມ່ນເລື່ອງ ໃຜກໍຮູ້ຈັກວ່າເລື່ອງ governance ເນາະ. ຢູ່ໃນນີ້ ຄັນເວົ້າເລື່ອງ governance ເຮົາກໍຕ້ອງມາເວົ້າເຖິງເລື່ອງອັນ committee ອັນທີ່ຮັບຜິດຊອບ ແລ້ວກໍມາເວົ້າເຖິງເລື່ອງ reporting ແລ້ວກໍມາເວົ້າເຖິງເລື່ອງ audit independent ແຕ່ລະປີ ແລ້ວກໍມາເວົ້າເຖິງເລື່ອງໂຕທີສີ່ ເລື່ອງ national KPI national KPI ທີ່ເຮົາມີອັນນັ້ນໄວ້ goal ໄວ້ເນາະ ຄືເລື່ອງ technical loss ໃຫ້ມັນໄດ້ 8% non technical ໃຫ້ໄດ້ 5% ແລະ power factor ກໍແນ່ນອນເຮັດແບບປະເທດທີ່ວ່າໃຫ້ມັນເສຍໜ້ອຍທີ່ສຸດຫັ້ນນະ. ຈຸດປະສົງການລົງທຶນກໍແມ່ນໃຫ້ standard ເຮົາຂຶ້ນເຖິງ 96% ແລ້ວກໍເລື່ອງ voltage ຢູ່ໃນ Hand of line ຫັ້ນນະ hand of feeder ໃຫ້ມັນໄດ້ສູງກວ່າ95% ເພາະວ່າມັນຈະເຮັດໃຫ້ equipment ຫັ້ນນະ ມັນບໍ່ເພເລື່ອຍຂອງຜູ້ທີ່ຊົມໃຊ້ເນາະ ບໍ່ວ່າຢູ່ໂຮງຈັກໂຮງງານ ບໍ່ວ່າເຮືອນຊານແມ່ນຫຍັງ ແລະ ການຊ່ວຍເຫຼືອໃນ maintenance ນີ້ ໃຫ້ມັນໄດ້ ອັນນ່າ ຕາມຄິດເບິ່ງນີ້ ລ້ານຄົວເຮືອນນີ້ກະເປັນໄປໄດ້ຢູ່ ລ້ານຄົວເຮືອນເນາະ ໃນ 2-3 ລ້ານຄົວເຮືອນຂອງຢູ່ໃນປະເທດລາວ ອາດເປັນໄປໄດ້. ອັນນີ້ກະຕ້ອງສຶກສາລົງເລິກ. ບາດນີ້ມາເວົ້າເຖິງເລື່ອງ risk ແລະ mitigation ຫຍັງ ອັນນີ້ມັນຂອງທຳມະດາເນາະ ມັນຈະມີ risk ແລະເມື່ອມັນມີ risk ແລ້ວເຮົາກໍຕ້ອງຮູ້ເຖິງເລື່ອງຄຳຕອບ ແມ່ນເລື່ອງ answer ແມ່ນ solution ຂອງມັນຫັ້ນເນາະ. ໃນຫັ້ນກະເຮົາກໍຈະຮູ້ ຄັນເວົ້າເລື່ອງ risk ມັນກໍມີ fraud ການລັກບໍ ຫຼືວ່າເລື່ອງເຕັກນິກອາດຈະບໍ່ດີ. ຍົກຕົວຢ່າງເລື່ອງ risk ເນາະ ເລື່ອງເຕັກນິກບໍ່ດີກໍແປວ່າຫຍັງ? ເລື່ອງ power factor ຫັ້ນນະ ມັນມີ over compensation over compensation ມັນກໍບໍ່ດີເດ້ under ກໍບໍ່ດີເນາະ. ຈະມາເບິ່ງເຖິງເລື່ອງການຕີລາຄາເສດຖະກິດວ່າ over estimate ແລ້ວມາເບິ່ງເລື່ອງ OPEX ການອັນນັ້ນຫັ້ນ ແມ່ນກ່ຽວກັບເລື່ອງ OPEX ນີ້ມັນຕ່ຳໂພດ ຍົກຕົວຢ່າງ ແລ້ວເຮົາກໍຈະມາເບິ່ງວ່າ ຄຳເຫັນຂອງທາງໃນຫັ້ນວ່າ ພາຍໃນຫັ້ນວ່າມັນເໝາະສົມບໍ່ເນາະ. ອັນນີ້ມັນວິທີ risk ບາງຄົນເຂົາກໍ ໂອ້ ມັນບໍ່ຄວນປັບປຸງ ຫຼືວ່າບໍ່ນັ້ນ ມັນ ອັນນ່າ ມີການບໍ່ຖືກຕ້ອງກັນ ຜູ້ໃດບໍ່ພ້ອມກໍຕ້ອງໃຫ້ທຸກຄົນເຂົ້າໃຈຫັ້ນແຫຼະ. ກໍຄືທຸກ utility ເດີ ອັນນີ້ບໍ່ແມ່ນແຕ່ທີ່ໃນປະເທດລາວ. ອັນນີ້ ບາດນີ້ຄຳຕອບກໍເລື່ອງກໍແນ່ນອນ ທຸກສິ່ງທຸກຢ່າງຫັ້ນນະ ກໍຄືການເກັບເງິນບໍ ເລື່ອງອັນນັ້ນ budget ບໍ ແມ່ນຫຍັງຕ່າງໆ ແລ້ວກະເລື່ອງ training ກ່ຽວກັບເລື່ອງ risk ກັບ mitigation ຫັ້ນນະ. ວິທີເຮັດມັນກໍແມ່ນເລື່ອງພົວພັນກັບອັນຜູ້ທີ່ເຮັດ ແລະກໍຜູ້ທີ່ຊົມໃຊ້ຫັ້ນນະ. Strategy National Strategy RE20 ຫັ້ນທີ່ເຮົາເຫັນນີ້ເປັນພາສາຝຣັ່ງ ອັງກິດ ມັນກໍບໍ່ໄດ້ຕ່າງຫຍັງກັນ. ໜຶ່ງ ແປ network ເຮົານີ້ແປມັນອາດຈະບໍ່ແຂງ ເຂົາຮ້ອງ weak network ເຮົາເຮັດແນວໃດໃຫ້ມັນແຂງຂຶ້ນເນາະ ໃຫ້ມັນເປັນ network ທີ່ວ່າແຂງແກ່ງ ທີ່ວ່າມີ reliability ສູງ. ໂຕທີສອງຫັ້ນແປໃຫ້ມັນຫຼຸດລົງຫັ້ນນະ ກ່ຽວກັບເລື່ອງ ອັນ ຍົກຕົວຢ່າງ ເຂົາຮ້ອງວ່າອັນນ່າ ໄຟຕາຍຫັ້ນນະ ຫຼືວ່າເຮັດ dispatching ຫັ້ນນະ ຕະຫຼອດ ແບບໄຟນີ້ຕາຍຕະຫຼອດ ແຕ່ລະເທື່ອມັນກະ ຄັນມີການຢຸດ ການມອດເລື້ອຍໆ dispatch ເລື້ອຍໆ ກໍແນ່ນອນ ມັນກໍຈະເຮັດໃຫ້ບາງອັນ equipment ອຸປະກອນຫັ້ນເພເນາະ. ແລ້ວກໍເຮັດແນວໃດກໍເປັນ ຈຸດສຳຄັນແມ່ນການຫຼຸດຫັ້ນແຫຼະ ຫຼຸດກ່ຽວກັບເລື່ອງການໃຊ້ຈ່າຍໃນການແກ້ໄຂບັນຫາກ່ຽວກັບເລື່ອງ system ຫຼຸດຜ່ອນໂຕ ຄືເວົ້າຫັ້ນ ຫຼຸດຜ່ອນໂຕຕໍ່ໄປກໍແປຫຼຸດຜ່ອນ ຄືເວົ້າຫັ້ນແຫຼະ ຄອບຄົວ ຫຼືວ່າອັນໃດທີ່ວ່າຍັງລາຍໄດ້ບໍ່ສູງ ປະມານ 40% ເວົ້າໄປຊີ້ ແລ້ວກໍໃຫ້ການໃຊ້ໜີ້ຄືນໃຫ້ໄດ້ຢູ່ໃນ 10 ປີ. ທຸກສິ່ງທຸກຢ່າງເຮັດຫຍັງກໍຕ້ອງໃຫ້ມີຈຸດປະສົງວ່າ ໂອເຄ ຫຼັງຈາກ 10 ປີແລ້ວ ທຸກສິ່ງທຸກຢ່າງຈະດີໝົດ ເລື່ອງເຕັກນິກ ເລື່ອງ economic ແລ້ວກໍເລື່ອງ social ເນາະ. ຄັນເຮົາເວົ້າໂຕນີ້ກໍເພື່ອທຸກຄົນ ແມ່ນຈະເຮັດແບບຊີ້ໄປ. ແລະໂຕສຸດທ້າຍກໍເລື່ອງກ່ຽວກັບເລື່ອງ credibility ກ່ຽວກັບເລື່ອງການເພີ່ມ credibility ກ່ຽວກັບເລື່ອງ national financing ອັນນີ້ມັນ credibility ມັນເປັນສິ່ງທີ່ສຳຄັນ. ເມື່ອມາເບິ່ງຮອດນີ້ແລ້ວ ເຮົາກໍຈະມີ ບັດນີ້ເຮົາຈະມາເບິ່ງວ່າ ໂອ້ ອັນນີ້ແມ່ນ ຄືເກົ່າ ຄັນເຮົາມາເວົ້າ study ກໍຄືເກົ່າ study ແມ່ນຈຸດປະສົງກໍເພື່ອເຮັດແນວໃດ ແມ່ນຄັນຊິເວົ້າໂຄງການຫຼຸດຜ່ອນການສູນເສຍໄຟຟ້າແຫ່ງຊາດ ຍົກຕົວຢ່າງເປັນພາສາລາວເນາະ ແລ້ວກໍຕ້ອງໃຫ້ມີ vision ກໍຄື vision ເຮົາກໍຈະຮູ້ຫັ້ນແຫຼະ ທຸກສິ່ງທຸກຢ່າງເຮົາກໍຕ້ອງໃຫ້ມີ vision ຫັ້ນແຫຼະ ມັນເພື່ອເຮັດໃຫ້ມັນຕອບສະໜອງຕາມຄວາມຕ້ອງການ. ເຮົາຈະຮູ້ຈັກສະພາບປັດຈຸບັນ ເຮົາຈະຮູ້ຈັກເລື່ອງ financial impact ກໍຄືກໍລະນີນີ້ນີ້ ຖ້າເຮົາເຮັດກ່ຽວກັບເລື່ອງ financial impact ນີ້ ກໍແນ່ນອນເນາະ ມັນ ການປະຢັດບໍ ຫຍັງຕ່າງໆ ກໍໃຫ້ມັນມີຈຸດປະສົງຫັ້ນແຫຼະ ຈຸດປະສົງກໍຄືເບິ່ງໃນນີ້ ແມ່ນການປະຢັດນີ້ປະຈຳປີນີ້ ຕາມເບິ່ງຮອດປັດຈຸບັນນີ້ ເວົ້າເລື່ອງ financial ນີ້ ເຮົາກໍສາມາດປະຢັດຫຼາຍເຕີບໄດ້ ຄັນເຮັດດີໆເນາະ ກໍຄືເວົ້າໃນ study ຂອງຫຼາຍ study ເຂົາຈະສາມາດໃຫ້ມີ payback ໄວສົມມາສົມຄວນ. ໃນກໍລະນີນີ້ ເພື່ອຖ້າເອົາໝົດທົ່ວປະເທດ ເປັນໄປໄດ້ ການປະຢັດນີ້ອາດຈະເປັນ 100 ປາຍກວ່າລ້ານຕໍ່ປີພຸ້ນເດ ທຸກການສູນເສຍເນາະ. ແລ້ວກໍເວົ້າເຖິງເລື່ອງ plan plan ກໍຄື plan ໃນ 5 ປີ 5 ປີ ບໍ່ແມ່ນຊິເຮັດປຶບປັບເດ ມັນເຮັດຫຍັງກໍຕ້ອງເຮັດເປັນຂັ້ນຕອນ. ຢູ່ໃນນີ້ກໍໄດ້ສະເໜີ ແລ້ວກໍຂຽນເປັນພາສາລາວ ກໍບາງເທື່ອກໍບໍ່ຖືກດອກ ບໍ່ຖືກຄັກເດີ ແຕ່ວ່າຄັນມາເວົ້າພາສາລາວແມ່ນການກວດສອບ ແລະ ນຳຮ່ອງຮອຍບໍ ຫຍັງຂະຫຍາຍ 200 ສາຍກ່ອນ ປັບປຸງຕໍ່ໄປ 500 ສາຍ ປັບປຸງລະບົບຊາດ ບັນລຸ 8 ເປີເຊັນດ້ານເຕັກນິກ ແລ້ວກໍ 5 ເປີເຊັນດ້ານ non technical. ບັດນີ້ມາເບິ່ງ impact social ນີ້ impact social ທີ່ວ່າຈຸດປະສົງຄືເວົ້າຫັ້ນແຫຼະ ໂຕນີ້ແມ່ນຈຸດປະສົງທີ່ສຳຄັນ ຄືຈຸດປະສົງທຳອິດແມ່ນພັນລ້ານລ້ານຄົວເຮືອນເນາະ ແລ້ວກະແຕ່ລະຄົວເຮືອນມັນກໍຄືເວົ້າຫັ້ນ ມັນກໍມີຂອບເຂດຫັ້ນແຫຼະ ບໍ່ແມ່ນຊິແກ້ໄຂໝົດໄດ້ດອກ. ຍົກຕົວຢ່າງວ່າລ້ານຄົວເຮືອນໃຊ້ປະມານ 100 ກິໂລວັດໂມງຕໍ່ເດືອນ ຖ້າເຮົາຫຼຸດໄດ້ 40 ເປີເຊັນ ແມ່ນຈຸດປະສົງກໍແມ່ນດີຫັ້ນນະ. ເຮັດທຸກສິ່ງທຸກຢ່າງມັນກໍມາຕົກເລື່ອງ governance governance ມັນເປັນສິ່ງທີ່ສຳຄັນທີ່ສຸດ governance ກໍເພື່ອເຮົາຈະສາມາດຫຼຸດຜ່ອນ loss reduction ນີ້ ແລະ ຕົວທີສອງ ເມື່ອເຮົາຫຼຸດຜ່ອນ loss reduction ລົງໄດ້ ເຮົາຈະກ່ຽວກັບເລື່ອງ social tariff ໃນນີ້ເຮົາກໍຈະສາມາດມີ fund ເນາະ ສຳລັບກ່ຽວກັບ audit independent ນີ້ ຮ່ວມກັບ audit independent ອັນນີ້ແມ່ນ key ເລື່ອງ indicator ທີ່ເຮົາຈະເຮັດ ກໍຄືເວົ້າ ແລະ ເວົ້າກໍເປັນສິ່ງທີ່ກໍແນ່ນອນແມ່ນຈຸດປະສົງ ກໍເຕັກນິກ 5 8 ເປີເຊັນ non technic 5 ເປີເຊັນ power factor ເດືອນ 96 DCCR ແມ່ນ 1.3 1.3 ແມ່ນ bankable ເກືອບໝົດ ບໍ່ວ່າໄປຫາທະນາຄານໃດ ເຂົາກໍຕົກລົງໃຫ້ຢືມລະ ມັນສູງຂະໜາດນີ້. ເວົ້າເຖິງເລື່ອງ final result ເນາະ final result ກໍເພື່ອ ຫຼັງຈາກເຮັດແລ້ວ ກໍແມ່ນຫຍັງເຮົາໄດ້ ໜຶ່ງ ເຄືອຂ່າຍທັນສະໄໝ ເຄືອຂ່າຍທັນສະໄໝ ຫຼຸດຜ່ອນການສູນເສຍຢ່າງຍືນຍົງ ຄວາມສະຖຽນລະພາບດີຂຶ້ນ ຊ່ວຍເຫຼືອຄອບຄົວລາຍໄດ້ຕ່ຳ ອັນນີ້ແມ່ນ result solution ທີ່ວ່າໂຕຄິດມັນເປັນໄປໄດ້. ອັນນີ້ເມື່ອເບິ່ງໂຕນີ້ແລ້ວ ເຮົາກໍເຮັດຫຍັງກໍຢ່າ ເມື່ອເຮົາລົງທຶນ ເຮົາກໍຕ້ອງໃຫ້ມັນສາມາດແກ້ໄຂບັນຫາໄດ້. ອັນນີ້ມັນບັນຫາໃຫຍ່ຂອງປະເທດລາວ ອັນນີ້ແປວ່າຫຍັງ? ອັນນີ້ເວົ້າເຖິງລະການໃຊ້ໜີ້ຄືນ ອັນນີ້ໂຕໃຫຍ່ເນາະ ເຮົາຈະບໍ່ເວົ້າໂຕນ້ອຍເນາະ. ໜີ້ຄືນໂຕໃຫຍ່ກໍແປໜີ້ຄືນທີ່ໄຟຟ້າລາວອາດຈະມີ ເຮັດແນວໃດເຮົາຈະແກ້ໄຂບັນຫາໄດ້ ສຳລັບໂຕນີ້ ແກ້ໄຂເພື່ອຫຼຸດຜ່ອນເປັນຂັ້ນຕອນໄປ. ແນ່ນອນເຮົາຈະເລີ່ມຈາກອັນເງື່ອນໄຂພື້ນຖານ. ເງື່ອນໄຂພື້ນຖານຢູ່ໃນນີ້ແມ່ນເວົ້າເຖິງເລື່ອງ total production ໃນທົ່ວປະເທດທີ່ຂາຍປະມານ 18,000 ກິກາວັດຕໍ່ປີເນາະ. ອັນນີ້ estimate ຊື່ໆເດີ ບໍ່ຮູ້ເດີ. ແລະ average cost ຫັ້ນປະມານ 60 ໂດລາຕໍ່ເມກາວັດໂມງ ແລະ ໜີ້ສິນອາດຈະແມ່ນ 2.5 ບິລຽນບໍ ແບບຊີ້ໄປເນາະ. ແລ້ວບັດນີ້ interest ທີ່ໜີ້ສິນເຮົາຈະຈ່າຍຫັ້ນແມ່ນ 5 ເປີເຊັນ ຕົວຢ່າງ. ແລະ ຈຸດປະສົງທີ່ຈະແກ້ໄຂແມ່ນຫຍັງ? ຈຸດປະສົງທີ່ແກ້ໄຂກໍແປວ່າເຮົາຈະໃຊ້ໜີ້ຄືນຫັ້ນນະ ແຕ່ລະປີເນາະ ອັນນ່າ ເທົ່າໃດ? ແລະ ໃນຫັ້ນຫັ້ນແມ່ນຈຸດປະສົງກໍແນ່ນອນ ທຸກສິ່ງທຸກຢ່າງເຮົາເຮັດ ແມ່ນລັດຖະບານເພິ່ນກໍຕ້ອງການເງິນເພື່ອໄປພັດທະນາແນວອື່ນ. ເມື່ອເຮົາເຮັດໂຄງການມັນໄດ້ດີ ເຮົາກໍຈະມີຈຸດປະສົງວ່າ ອັນນີ້ໂຕເອງຄິດນະ ຈຸດປະສົງກໍແປວ່າແຕ່ລະປີສາມາດໃຫ້ມີ dividend ຖອກ dividend ໃນອະນາຄົດ ເມື່ອແກ້ໄຂບັນຫາໄດ້ ແມ່ນເມື່ອເຮົາໄປໄລ່ແກ້ໄຂ ມັນຊິເປັນໄປໄດ້ບໍ່ ອັນນ່າ ໃຫ້ໄດ້ປີໜຶ່ງ ອັນນ່າ 100 ລ້ານໂດລາຊະເນາະ ແລ້ວກະບໍ່ໃຫ້ຄ່າໄຟຟ້າຂຶ້ນ ແມ່ນຈຸດປະສົງຂອງຕົວເອງທີ່ຄິດຫັ້ນນະ ເຮັດແນວໃດທີ່ຈະແກ້ໄຂໄດ້ຫັ້ນນະເນາະ. ໃນນີ້ກໍມີເວົ້າເຖິງເລື່ອງ financial ລະ ເຮັດຫຍັງກໍຢ່າ ມັນກໍຫຼີກລ່ຽງບໍ່ໄດ້ດອກ financial ທີ່ເຮົາຈຳເປັນຕ້ອງແກ້ໄຂຫັ້ນນະ ມັນກໍຕ້ອງໃຊ້ໄປເນາະ. ຄັນເວົ້າເລື່ອງເງື່ອນໄຂພື້ນຖານ ແລ້ວບັດນີ້ financial ກໍຄືເວົ້າເນາະ financial ເຮົາຈະແກ້ໄຂແນວໃດ? ໃນນີ້ກໍແມ່ນເຮົາກໍເຂົ້າໃຈແລ້ວເດ້ ເພາະວ່າເຮົາຜະລິດໄດ້ 18,000 ກິກາວັດໂມງ ອັນນ່າ ແລ້ວກໍເປັນ 18 ລ້ານເນາະ ເມກາວັດໂມງ ຄູນໃຫ້ 60 ໂດລາຕໍ່ເມກາວັດໂມງ. ຄັນຊິເວົ້າແມ່ນ ຄັນຊິເວົ້າເງິນທີ່ເຂົ້າແຕ່ລະປີ ມັນກໍປະມານ 1 ອັນນ່າ ບິລລຽນ 1,000 ລ້ານຕໍ່ປີເນາະ. ໃນນີ້ເມື່ອເຮົາຢືມມາ ເຮົາກໍຕ້ອງໃຊ້ຄືນ ໃຊ້ຄືນຕາມທີ່ເຮົາຢືມຫັ້ນ. ກໍລະນີນີ້ແປເຮົາໃຊ້ຄືນ ໃຊ້ຄືນນັ້ນ ມັນກໍມີຫຼາຍ option ເນາະ ແບບວ່າໃຊ້ຄືນວ່າ 5 ເປີເຊັນ ພາຍໃນ 10 ປີ option 2 ກໍ 5 ເປີເຊັນ ພາຍໃນ 15 ປີ option 3 20 ເປີເຊັນ ພາຍໃນ 5 ປີ. ຍົກຕົວຢ່າງ ເຮົາຈະເລືອກເອົາຕົວໃດ ເຮົາກໍເລືອກເອົາໄດ້ເນາະ ເພື່ອເຮັດແນວໃດ ເພາະອັນເງິນທີ່ເຮົາຕິດໜີ້ ເຮົາມາຢືມເພື່ອມາແກ້ໄຂ ແລ້ວກໍມາໃຊ້ຄືນ ມັນເປັນ ຖ້າຈະເວົ້າເລື່ອງການຄິດໄລ່ ມັນເລື່ອງເຕັກນິກ ເລື່ອງ economical ນີ້ມັນຜູ້ໃດກໍຮູ້ນະ ຕົວນີ້ນະ ກໍເພື່ອ ມັນກໍມີນັ້ນເດ້ ຂອບເຂດເດ້ ເອົາ 10 ປີ ເອົາ 15 ປີ ເອົາ 20 ປີ ເມື່ອເຮົາໃຊ້ຄືນທີ່ວ່າໜີ້ມັນມີ ຍົກຕົວຢ່າງທີ່ເຮົາມີຢູ່ຫັ້ນເນາະ ມັນກໍມີ scenario ທີ່ເປັນໄປໄດ້. ຈັ່ງຊັ້ນ ເມື່ອ scenario ນີ້ເປັນໄປໄດ້ ມັນກໍອີງໃສ່ອັນ ເວົ້າເຖິງເລື່ອງ tariff ແລະ ຂາຍໄຟເນາະ. ໃນນີ້ສິ່ງທີ່ສຳຄັນທີ່ສຸດແມ່ນທີ່ຕົວເອງຢາກຖອດຖອນບົດຮຽນ ເພາະຕົວເອງກໍໄດ້ອ່ານຫຼາຍການຄົ້ນຄວ້າ ໂດຍສະເພາະແມ່ນເລື່ອງການພັດທະນາຂອງຫຼາຍ utility ເອົາຕົວຢ່າງແຕ່ Hydro-Québec ເອົາແຕ່ມັນເລີ່ມຕົ້ນສ້າງມາຈົນເຖິງປັດຈຸບັນນີ້ ທຸກປີມັນໄດ້ຈ່າຍ dividend ໃຫ້ລັດຖະບານ ກໍປະມານປີໜຶ່ງກໍບໍ່ຫຼາຍດອກໄປ ປະມານ 2 ບິລລຽນເນາະ 2 ບິລລຽນ ເພາະເຂົາຈະເອົາເຄິ່ງໜຶ່ງມ້ຽນ ຄືກໍລະນີຂອງທຸກ utility ຂອງການາດາ ແຕ່ອາດຈະໄດ້ກຳໄລ ໄລ່ທັງໝົດອອກໝົດແລ້ວເປັນ dividend ແລ້ວ ອາດຈະແມ່ນ 4 ບິລລຽນ ຫຼື ແລ້ວເຂົາຈະແບ່ງເຄິ່ງໜຶ່ງໃຫ້ລັດຖະບານ ໃຫ້ເປັນອັນນັ້ນ ແລ້ວເຄິ່ງໜຶ່ງຈະເອົາໄວ້ເພື່ອພັດທະນາຕໍ່ເນາະ ເປັນຟັນຂອງອັນ utility ຕໍ່ ແລ້ວເຄິ່ງໜຶ່ງໄປເອົາມາເຂົ້າໃນລັດຖະບານ ເພື່ອໃຫ້ເປັນບັດເຈັດຂອງ national budget ເພື່ອເອົາໄປຈ່າຍທຸກສິ່ງທຸກຢ່າງກ່ຽວກັບໂຮງໝໍບໍ ປົວເຮັດເຮົາເຮັດທາງ ແມ່ນຫຍັງ ທຸກປະເທດຈະຄືກັນໝົດເນາະ. ເມື່ອມາເບິ່ງຕົວນີ້ແລ້ວ ມັນມີສອງທີ່ເຮົາຈະເຮັດ ຄືກໍລະນີທີ່ວ່າມີ objective ຫັ້ນນະ vision ແປວ່າ ໂອເຄ ແປວ່າຂ້ອຍຈະບໍ່ເອົາ ຈົນໂຕທຳອິດແມ່ນຈະບອກໃຫ້ສາມາດໃຫ້ມັນມີບັດເຈັດຫັ້ນນະ ປະມານ 300 ຫາ 420 ລ້ານເນາະ ຕໍ່ປີເນາະ ໂດຍບໍ່ໃຫ້ມີເອົາການຂຶ້ນ ໂດຍສະເພາະຂຶ້ນລາຄາຄ່າໄຟຟ້າ ເຂົາຮ້ອງວ່າ ບໍ່ໃຫ້ ອັນນີ້ເວົ້າພາສາຝຣັ່ງແມ່ນເລື່ອງ sans augmenter tarif ກໍຈະ no augmentation of tariff ນະ ແບບນີ້ແຫຼະທີ່ວ່າຈະອະທິບາຍໄປ. ແຕ່ເຮົາຈະເຮັດໃຫ້ມັນໄດ້ຜົນສຳເລັດ ເຮົາຕ້ອງມາເບິ່ງເລື່ອງ strategy ກ່ຽວກັບເລື່ອງ team management ກໍຄືທຸກ utility team management ເປັນທີມທີ່ສຳຄັນທີ່ສຸດເນາະ. ເລື່ອງ structure organisational ຂອງ structure ຫັ້ນກໍແນ່ນອນ ຕ້ອງໃຫ້ມີທີມທີ່ວ່າເກັ່ງແບບ professional ແທ້ໆນະ ຢູ່ໃນ staff ຫັ້ນນະ ມັນບໍ່ໄດ້ມີຈຳນວນຄົນຫຼາຍເນາະ ເພາະວ່າ utility ບ້ານເຮົາກໍນ້ອຍ ແລ້ວກໍບໍ່ແມ່ນແຕ່ຢູ່ນີ້ ຢູ່ທຸກ utility ໃຫຍ່ ຈະເປັນ utility ທີ່ຂາຍໄຟໄດ້ຄືປະເທດໄທ ອັນຍົກຕົວຢ່າງເກືອບ 20 billion 25 billion ຫຼືວ່າການາດາ ແມ່ນທຸກ utility ທີ່ຂາຍໄຟໄດ້ປະມານ 20 30 billion ເຂົາກໍ structure ເຂົາ ເລື່ອງ organisation ເຂົາອັນດຽວກັນໝົດ ມັນເກືອບຄືກັນໝົດ ເພາະວ່າມັນຕ້ອງການນັກຊ່ຽວຊານແທ້ໆຢູ່ໃນຫັ້ນ. ຢາກສະເໜີແບບຊີ້ ເພື່ອແກ້ໄຂຕົວນີ້ນີ້ ເພື່ອການກໍ່ສ້າງນີ້ ແລ້ວກໍໄດ້ສຶກສາມາຫຼາຍ utility ວ່າ ໂອ້ ເຂົາເຮັດແບບຊີ້ເນາະ ຄິດວ່າມັນເປັນສິ່ງໜຶ່ງທີ່ວ່າເຮົາສາມາດໄດ້ ແມ່ນຈຸດປະສົງ strategy ເທື່ອທຳອິດໃນ strategy ກ່ຽວກັບເລື່ອງ management ເນາະ ຂອງ utility ຫັ້ນ ຕົວທຳອິດ ໃນກໍລະນີຂອງ EDL ຫຼືປະເທດທີ່ວ່າກຳລັງພັດທະນາ ກໍແປວ່າປັດຈຸບັນນີ້ມັນອາດຈະແມ່ນ loss 12% technical ແລ້ວກະ non technical 10% ຄັນທ່ານສົມເຂົ້າກັນແລ້ວມັນ 22 ແລ້ວ 22% ລະ ຄັນວ່າເຮົາຂາຍໄຟ ໄຟທີ່ເຮົາຜະລິດມາ ເຮົາເສຍເກືອບ 22%. ບັດນີ້ມຸ່ງໝາຍຈຸດປະສົງຫັ້ນ ໃຫ້ມັນຫຼຸດລົງ ໃຫ້ມັນໄດ້ 8% ເກັ່ງສຸດໃນໂລກເດີ ຂໍເວົ້າຈັ່ງຊີ້ເດີ 8% ເດີ ແລ້ວກະ 5% ແມ່ນເກັ່ງສຸດໃນໂລກຄືກັນ ວ່າອັນນີ້ຈຶ່ງຊັ້ນຈະວ່າ ເມື່ອເຮົາມາໄລ່ຕົວນີ້ແລ້ວ ກໍບໍ່ຕ້ອງຕົກໃຈເງິນທີ່ເຮົາໄດ້ມານະ ປະມານ 1,000 ລ້ານ ຍົກຕົວຢ່າງ ເຮົາຂາຍຄືໄລ່ມາເນາະ 18,000 ກິກາວັດຫັ້ນນະ ມັນຈະໄດ້ 1,080 ລ້ານເນາະ ກໍຍັງວ່າບັດນີ້ເຮົາເອົາ 22% ແລ້ວເຮົາຫຼຸດລົງມາ ເຮົາກໍສາມາດປະຢັດໄດ້ວ່າຊັ້ນເຖາະໄປ 100 ປາຍລ້ານໂດລາ. ອັນນີ້ເວົ້າໂດຍເອກະສານບໍ່ໄດ້ຄົບ ໄດ້ເວົ້າເລື່ອງໂດຍສະເພາະສະພາບລວມຊື່ໆ. ໃນນີ້ມັນກໍ ເຮົາຈະມາເບິ່ງກ່ຽວກັບເລື່ອງ ໂອ້ ມັນເປັນໄປໄດ້ບໍ່ ເມື່ອວ່າເຮົາສາມາດ strategy ທຳອິດເຮົາເຮັດແລ້ວ strategy ຕົວທີສອງ ເຮົາສາມາດເຮັດໄດ້ບໍ່ ການຜະລິດຂອງເຮົາຫຼັງຈາກຕົ້ນທຶນຫັ້ນນະ ໃຫ້ມັນຕົກເປັນລະຫວ່າງ ມາຈາກເຂື່ອນຫັ້ນນະ 35 ຫາ 40 ໂດລາຕໍ່ເມກາວັດໂມງເນາະ ແລະ average cost ຂອງມັນນັ້ນປະມານ 60 ໂດລາເນາະ. ອັນນີ້ມັນທຸກສິ່ງທຸກຢ່າງເຮົາກໍຕ້ອງໄດ້ເບິ່ງຕົວນີ້ ເຫັນບໍ່? ເມື່ອເຮົາເຮັດຕົວນີ້ໄດ້ກໍແນ່ນອນ ຄັນຖ້າວ່າເຮົາສາມາດຫຼຸດໄດ້ 5 ຫາ 10 ໂດລາຕໍ່ເມກາວັດໂມງ ຈາກ 60 ໄດ້ ຫຼືວ່າການເຈລະຈາຍາວນານ ເຮົາກໍສາມາດປະຢັດໄດ້ອີກປະມານ 60 ລ້ານ. 500 ລ້ານເນາະ. ແລະ strategy ຕົວທີສາມ ກໍແມ່ນກ່ຽວກັບເລື່ອງການຫຼຸດຜ່ອນການໃຊ້ຈ່າຍ ເວົ້າເລື່ອງ OPEX ຢູ່ໃນ internal OPEX ຂອງ utility ໃນ benchmark ເດີນີ້ເດີ benchmark ກໍແປວ່າຫຍັງ? Benchmark ແມ່ນເຂົາເຈົ້າເຮັດມາໃນທົ່ວໂລກຫັ້ນນະ ເຂົາພະຍາຍາມໃຫ້ມັນຫຼຸດລົງ ກໍຄືທີ່ເຫັນມາໜຶ່ງເນາະ ລະຫວ່າງ 3 ຫາ 7 ເປີເຊັນຂອງເງິນທີ່ໄດ້ເນາະ ກໍແປ ຄັນ OPEX ມັນຫຼຸດລົງ ຄືພະນັກງານມີຄວາມສາມາດສູງ ກໍເບິ່ງເຮັດ preventive ຍົກຕົວຢ່າງ maintenance ດີໆ ເຮົາກໍມີຄວາມສາມາດອີກ ກໍຕົວໜຶ່ງອີກທີ່ວ່າຫຼຸດອີກ 40 ຫາ 70 ລ້ານໂດລາ ອັນນີ້ນະເນາະ. ມາເບິ່ງໂຕ strategy ຕົວທີສີ່ ບາດນີ້ໃນ strategy ຕົວທີສີ່ກໍແນ່ນອນ ເຮັດແນວໃດຕ້ອງໃຫ້ມັນມີເລື່ອງ active ຫັ້ນແຫຼະ ເລື່ອງໂຕເລື່ອງ refinancing ນີ້ແຫຼະເນາະ intelligent ເນາະ ກໍເພື່ອຕ້ອງເຈລະຈາເລື່ອງນີ້ ແລ້ວກໍໃຫ້ມັນ ຍົກຕົວຢ່າງໜີ້ເຮົາ ແຕ່ສີ່ຈຸດເຄິ່ງ ຍົກຕົວຢ່າງ interest ຫັ້ນນະ ໃຫ້ມັນຕົກລົງມາ 4 ເປີເຊັນ ກໍຫຼາຍເຕີບແລ້ວເວີຍ ລະຫວ່າງ 4 ເປີເຊັນເນາະ ກໍໄດ້ກຳໄລ ກໍມີເງິນຕື່ມອີກຫັ້ນນະ ອັນນີ້ນະ ເພື່ອເຍື່ອນໄປຫັ້ນນະ ທຸກສິ່ງທຸກຢ່າງ. Strategy ຕົວທີຫ້າ ກໍເລື່ອງກ່ຽວກັບເລື່ອງ active modernization ນີ້ ກໍຈະໃຫ້ມັນມີເລື່ອງ lease back infrastructure ບໍ ໃຫ້ມັນມີອັນນ່າ liquidity ອັນນ່າ ທີ່ວ່າມັນດີຂຶ້ນຕື່ມ strategy ຕົວທີຫ້າ. ຕົວທີຫົກ ແມ່ນມາເບິ່ງເລື່ອງເຮັດແນວໃດວ່າ ຈຸດປະສົງຕົວທີຫົກ combine ຄິດໄລ່ ທີ່ວ່າສິ່ງທີ່ມັນເປັນ realistic ວ່າຊັ້ນ simulation realist combine ຫັ້ນ ກໍແປວ່າ source ຂອງມັນຫັ້ນ ແລ້ວບັດນີ້ gain ທີ່ເຮົາໄດ້ ສິ່ງທີ່ສາມາດເຮົາໄດ້ ຄືເຮົາຫຼຸດໄດ້ນະ 12 ຫາ 8 technical 10 ຫາ 5 non technical ແປວ່າເຮົາກໍສາມາດປະຢັດໄດ້ 128 ລ້ານ. ບັດນີ້ເຮັດ optimization production ເນາະ optimization production ກໍແປເຮັດໃຫ້ cost ຂອງ production ເຮົາຫຼຸດລົງຫັ້ນນະ ກໍຄືໄລ່ມານະ ຈາກຊື້ 60 ໂດລາຕໍ່ເມກາວັດ ເຮົາສາມາດຫຼຸດລົງມາໄດ້ ຍ້ອນວ່າ production ເຮົາດີຂຶ້ນ ຫຼືວ່າເຈລະຈາເພື່ອໃຫ້ເງື່ອນໄປແບບຊີ້ ເຮົາຊື້ຖືກລົງຕື່ມ. ແລ້ວບັດນີ້ OPEX ທີ່ວ່າເຮັດໃຫ້ມີ efficiency ສູງ ກໍຫຼຸດໄດ້ 50 ລ້ານ. ແລ້ວບັດນີ້ຄືເງື່ອນ ອັນນ່າ ການຢືມບໍ ເລື່ອງ refinancing ໄປອີກ ຕື່ມອີກ 40 ລ້ານ ໄລ່ມາແລ້ວກໍຫຼຸດຫຼາຍເຕີບໄດ້ແລ້ວ ກໍຊິເວົ້າເນາະ 298 ລ້ານ ຕາມໂຕທີ່ໄລ່ແບບອັນທີ່ບໍ່ຮູ້ຕົວຈິງ. ມັນມາເບິ່ງເລື່ອງ lecture ທີ່ວ່າເສດຖະກິດຫັ້ນນະ ຄັນມາເບິ່ງຕົວນີ້ກໍແນ່ນອນ 298 ລ້ານທີ່ມີຢູ່ available ຫັ້ນ ທີ່ວ່າເຮົາສາມາດປະຢັດລົງ ເລື່ອງ efficiency ສູງໃນທຸກຂະແໜງການ. ອັນນີ້ມັນວິທີການທີ່ວ່າຈະແກ້ໄຂ ທີ່ວ່າກໍເປັນວິທີການໜຶ່ງເດີ ບໍ່ແມ່ນທີ່ເຮັດໃຫ້ມັນແບບຊີ້ໄດ້ ເຮົາກໍຕ້ອງ ທຸກສິ່ງທຸກຢ່າງກໍຕ້ອງເຮັດໄປເປັນຂັ້ນຕອນ. ແລ້ວມາເບິ່ງຂໍ້ສະຫຼຸບນີ້ ເລື່ອງ conclusion ເນາະ ກ່ຽວກັບເລື່ອງ conclusion ກ່ຽວກັບ ຄັນເວົ້າເລື່ອງ conclusion ກ່ຽວກັບຕົວນີ້ແມ່ນເລື່ອງ best management ເນາະ ພາສາຝຣັ່ງຂອງ meilleur gestionnaire ຂອງຄັນທຸກ ຄື Temasek ບໍ ຫຼືວ່າອົງການຕ່າງໆ ທີ່ວ່າເຂົາເຈົ້າມີທີມ management ທີ່ວ່າ standard ລະດັບໂລກນະ ທີ່ວ່າເຂົາເຮັດມານະ. ທີ່ທ່ານຈະວ່າມາເບິ່ງ ເມື່ອມາເບິ່ງຕົວນີ້ແລ້ວ ມັນກໍມີສິ່ງທີ່ສາມາດເຮັດໄດ້ ເຂົາຮ້ອງວ່າ best strategy ເນາະ ມັນກໍຢູ່ໃນຫັ້ນ ໜຶ່ງກໍເລື່ອງ refinancing ໜີ້ໃນ 20 ປີເຮັດໄດ້ບໍ່ ແລ້ວບັດນີ້ໃຫ້ໂປຣແກຣມກ່ຽວກັບ loss ຫັ້ນ ໃຫ້ມັນດີຂຶ້ນ ແລະເລື່ອງ dispatch optimization dispatch ແມ່ນເລື່ອງເຕັກນິກນີ້ໃຫ້ມັນດີຂຶ້ນ ແລະ discipline ກ່ຽວກັບເລື່ອງ OPEX ໃຫ້ມັນດີຂຶ້ນ ແລະ dividends progressive ແປ progressive ກໍແປວ່າຫຍັງ ຫຼັງຈາກ 5 ປີໄປ ສາມາດໃຫ້ມັນກາຍມາເປັນ dividend ໄດ້ບໍ່ ຫຼັງຈາກຈ່າຍໜີ້ ຈ່າຍ interest ຫຍັງໃຫ້ລັດຖະບານ ຫຼັງຈາກປີ 3 ປີ 4 ຂຶ້ນໄປ ໃຫ້ເອົາເຂົ້າລັດຖະບານ 100 ລ້ານໂດລາໄດ້ບໍ່ ຍົກຕົວຢ່າງເນາະ ເຫັນບໍ່? ແລ້ວມາເບິ່ງກ່ຽວກັບເລື່ອງ recommendation ນີ້ ຂັ້ນຕົ້ນຕາມທີ່ຄິດນີ້ເນາະ recommendation ທີ່ເປັນໄປໄດ້ນີ້ ກໍເພື່ອຈະຂໍເວົ້າແບບລວມໆຊະ ໜີ້ທີ່ມີຫັ້ນນະ ເຮົາຈະຍົກຕົວຢ່າງຈ່າຍຄືນ 20 ປີ 5 ເປີເຊັນ 201 ລ້ານໂດລາ ແຕ່ກໍແນ່ນອນກໍຕ້ອງໃຫ້ມັນແນ່ນອນ ເຮົາໄລ່ໃຫ້ຄົບໝົດເລີຍ ອັນນີ້ເວົ້າແບບ mathematics ຊື່ໆເລີຍນີ້ ບັດນີ້ dividends 100 ລ້ານ ແລະຄວາມຕ້ອງການລວມມັນກໍ 301 ລ້ານເນາະ ນະ ແມ່ນບໍ່? ເຖິງຈ່າຍໜີ້ຄືນ ແລ້ວກໍເອົາໃຫ້ລັດຖະບານ ນະ ປະມານ 300 ລ້ານ ແມ່ນບໍ່? ແລ້ວດຽວນີ້ມັນໃຫ້ມີ possibility ກ່ຽວກັບເລື່ອງ equilibre ເລື່ອງກ່ຽວກັບທຸກສິ່ງທຸກຢ່າງ ແລ້ວບໍ່ໃຫ້ມີຄ່າໄຟເພີ່ມຂຶ້ນ ແລ້ວບໍ່ໃຫ້ມີສິ່ງທີ່ວ່າເຮົາບໍ່ຕ້ອງການແກ້ໄຂແກ້ຈ່າຍ ເຮົາກໍອັນນັ້ນລົງເນາະ. ສະນັ້ນ ມີຫຼາຍແນວທີ່ຢາກແລກປ່ຽນຄວາມຄິດຄວາມເຫັນ ທີ່ສາມາດປ່ຽນໄດ້ນະ ໃນຂັ້ນຕໍ່ໄປດອກ. ແລ້ວກໍມັນມີ ນັ້ນມັນເປັນຂັ້ນຕອນໄປ ຂັ້ນຕອນໄປເນາະ. ອັນນີ້ແກ້ໄຂມັນກໍເປັນ step ຂອງມັນໄປເນາະ. ຈັ່ງຊັ້ນຖືວ່າຖ້າເຮັດໄດ້ກໍເປັນດີຫັ້ນແຫຼະ ເພາະມັນເປັນໄປໄດ້ນະ ເພາະທຸກ utility ເຂົາກໍເຮັດມາແລ້ວນະ. ຈັ່ງຊັ້ນຖືວ່າເມື່ອເຮົາເຮັດໄດ້ກໍແນ່ນອນຈະແກ້ໄຂບັນຫາ. ເວົ້າເລື່ອງ strategy ກ່ຽວກັບ conclusion ນີ້ ກໍຄືເວົ້າຫັ້ນແຫຼະ 20 ປີຊະ ພວກນີ້ມັນມີ 20 ປີ ແລ້ວກໍບໍ່ໄດ້ຕິດໜີ້ຕື່ມ ມັນກໍຈະສາມາດແກ້ໄຂບັນຫາໄປໄດ້ສົມມາສົມຄວນຫັ້ນແຫຼະ ແຕ່ເປັນຂະແໜງໜຶ່ງທີ່ແກ້ໄຂບັນຫາໄດ້ເນາະ. ຄິດວ່ານະ ອັນນີ້ມັນສິ່ງທີ່ເຮັດໄດ້ ເປັນໄປໄດ້ ສຳລັບການສ້າງເສດຖະກິດ ເພື່ອແກ້ໄຂບັນຫາເສດຖະກິດ ແມ່ນເປັນໄປໄດ້ເດີ. ຖ້າໄດ້ກໍແນ່ນອນ ຕົວເອງມັນບໍ່ແມ່ນນັກອັນນັ້ນແທ້ໆ ແຕ່ວ່າທຸກປະເທດໃນ utility ຫັ້ນນະ ມັນຈະແມ່ນເລື່ອງເສດຖະກິດ technical ນີ້ ມັນສ່ວນຫຼາຍມັນຈະແມ່ນໝວດນັກວິສະວະກອນໝົດ ທີ່ວ່າມີຄຳຄິດຄຳເຫັນ ຫຼືວ່າມີການສຶກສາທາງດ້ານເສດຖະກິດ. ເພາະຢູ່ພຸ້ນນັກວິສະວະກອນຢູ່ພຸ້ນ ຄັນຊິເວົ້າໃນເສດຖະກິດນີ້ ມັນໄປຄຽງຂ້າງກັບດ້ານວິຊາອາຊີບເນາະ ເພາະມັນພັດທະນາ ເພາະກ່ອນເຂົາຈະໄປຖາມນັກເສດຖະສາດ economic ບອກຫຍັງຕ່າງໆ economist ບອກຫຍັງຕ່າງໆ ມັນແມ່ນອັນວິຊາໜຶ່ງຢູ່ໃນການສຶກສາຂັ້ນ Master Degree PhD Degree ເພື່ອໄປສ້າງ ແລະ ຊ້ຳບໍ່ໜຳເຂົາຈະໃຫ້ຮຽນເລື່ອງກ່ຽວກັບເລື່ອງ management ຂອງ finance ເຮັດ study ຕ່າງໆ ຕົວເອງກໍໄດ້ຮຽນແບບຊັ້ນແຫຼະ. ຄິດວ່ານັ້ນນະ ສິ່ງທີ່ແລກປ່ຽນໄດ້ ກໍຢາກແລກປ່ຽນຫັ້ນແຫຼະ. ແນ່ນອນເຮົາສາມາດເຮັດໄດ້ ວ່າຊັ້ນດອກໄປ. ຈະຂໍຕັດໄປເລີຍເນາະ ທຸກສິ່ງທຸກຢ່າງມັນຈະລວມກັນດອກ ເຕັກນິກກັບ ມາໄລ່ເລື່ອງເລກ ເລື່ອງຫຍັງ ເລື່ອງສ່ວນຫຼາຍມັນຈະພົວພັນກັບເລກ ກ່ຽວກັບເລື່ອງພະລັງງານໄຟຟ້າໝົດເນາະ. ເຮົາຈະວາງຄຳຖາມມັນຖືກ ແລ້ວເຮົາກໍອັນນະ ຊອກຫາຄຳຕອບມັນກໍຖືກຄືກັນ ເພາະວ່າມັນຈະໄປໜຶ່ງເນາະ ຄືຍົກຕົວຢ່າງ ເມື່ອເຮົາຍົກຕົວຢ່າງວ່າລາຄາມັນສູງ ການຊື້ໄຟຟ້າຊີ້ ກໍຂໍຫຼຸດ ຖ້າເຮົາຊື້ນຳ IPP ຂໍຫຼຸດຈາກ 60 ມາເປັນ 40 ແລະເພີ່ມເວລາໃຫ້ເພີ່ມເນາະ ເພາະຄອສມັນກໍເໝາະສົມ. ຍົກຕົວຢ່າງ ຖ້າວ່າ 40 ເຮົາຈະແຮ່ງໃຊ້ໄດ້ໄວເທົ່າໃດ ຖ້າ 35 ມັນຈະເປັນໃຊ້ໄດ້ໃຊ້ທຸກຄົນ ທັງສອງຝ່າຍແມ່ນວິນວິນໝົດເນາະ ເປັນຢູຕິລິຕີ. ອັນນີ້ມັນເຄີຍໄດ້ເຮັດສຶກສາມາແລ້ວວ່າມັນເປັນໄປໄດ້ເດີ ອັນນີ້ເດີ ແຕ່ທຸກຄົນ ເພາະວ່າຜູ້ຢູ່ໃນຕາຂ່າຍ IPP ກໍຕ້ອງການກຳໄລ ແລະຜູ້ທີ່ຊື້ແລ້ວມາຂາຍຕໍ່ກໍຕ້ອງການກຳໄລເນາະ. ແລ້ວກໍມີຫຼາຍ strategy ທີ່ວ່າຢູຕິລິຕີເຮັດໄດ້ ເກືອບທຸກປະເທດໃນໂລກ ແມ່ນສ່ວນຫຼາຍແມ່ນຢູຕິລິຕີໃຫຍ່ໆ ເຂົາຈະເຮັດ nationalization ແປວ່າຈະຄອຍຊື້ເອົາໝົດຈາກນຳ IPP ເນາະ ເພື່ອສ້າງຄວບຄຸມເອົາເອງ ແລ້ວກໍສ້າງກຳໄລຕື່ມ ແລ້ວກໍຈະເຮັດຫຍັງກໍຕື່ມໄດ້. ແຕ່ຫຼາຍປະເທດ ວ່າຊັ້ນ ຄືການາດານີ້ ເວົ້າຢູຕິລິຕີນີ້ ມັນຈະມີໜ້າທີ່ຮັບຜິດຊອບເລື່ອງການຜະລິດນີ້ ເກືອບທຸກແຂວງໃນການາດານີ້ ມັນເວົ້າແທ້ມັນ 95 ເປີເຊັນ ແມ່ນບໍ່? ຕອນອິດກໍແມ່ນ IPP ຮ່ວມ ທ້າຍມາແລ້ວມັນກໍເຂົາຂໍຊື້ນຳ ຊື້ຄືນເລີຍ ເທກໂອເວີເລີຍ ແລ້ວກໍຄ່ອຍຈ່າຍໄປ ແລ້ວກໍທຸກຄົນກໍໄດ້ກຳໄລເນາະ. ໃນນັ້ນກໍມີການເຂົ້າຮ່ວມປະກອບສ່ວນ ແມ່ນທະນາຄານຕ່າງໆຢູ່ໃນປະເທດ ຫຼືທະນາຄານຕ່າງປະເທດທີ່ເຂົາເຫັນຜົນຕອບສະໜອງ ກໍຄືປະເທດລາວນີ້ແນ່ນອນ ພາດເນີ ກໍຈະມີຫຼາຍຢູ່ ທະນາຄານຕ່າງໆ. ມາຮອດນີ້ຂໍສະຫຼຸບແລ້ວຊິ ດິສັນຈະວ່າທ່ານ ຖ້າມີໂອກາດ ມັນມີ 370 ໜ້າ ຕາມຕົວເອງ 380 ໜ້າ ຈະຂໍແລກປ່ຽນຄຳຄິດຄຳເຫັນແບບຊີ້ ເຫັນບໍ່ ກໍຄືຫຼຸດແຕ່ 60 ມາເປັນ 40 ໂດລາຕໍ່ເມກາວັດໂມງ, 38 ໂດລາຕໍ່ເມກາວັດໂມງ, 35, 32 ເພາະວ່າສ່ວນຫຼາຍ production ຢູ່ຕ່າງປະເທດມັນ cost ມັນກໍປະມານນີ້ແຫຼະ ເພາະວ່າເຮົາຈຳເປັນໄດ້ຊື້ມາເດ້ ຊື້ກໍໃຫ້ມັນຜ່ານ transmission line ເດ້ high voltage ຫຼື extra high voltage ແລ້ວກໍຕົກມາຫາ distribution ເນາະ ແລ້ວ distribution ກໍຊື້ມາແບບຊີ້ ແລ້ວກໍ transmission line ກໍຊື້ມາ ຄັນຊິເວົ້າ production ຜະລິດແລ້ວຂາຍເຂົ້າຕາຂ່າຍໃຫຍ່ ແມ່ນ transmission line ຮັບຜິດຊອບ ເຂົາຈະເອົາຄ່າສົ່ງ ແລ້ວກໍມາ distribution ນີ້ແປວ່າແມ່ນຈຸດສຳຄັນ ແມ່ນຜູ້ຈ່າຍເນາະ. ສ່ວນຫຼາຍມັນ ເລື່ອງອຸດສາຫະກຳນີ້ ຄືບາງປະເທດມັນກໍຍັງປະມານ ຄືປະເທດນະ ກຳລັງພັດທະນານີ້ປະມານ 30 ເປີເຊັນ 40 ເປີເຊັນເນາະ ກາຍກວ່ານັ້ນແມ່ນການຊົມໃຊ້ຂອງປະຊາກອນໝົດ ກໍບາງປະເທດກໍຮອດ 50 ທີ່ເຂົາມີໂຮງງານອຸດສາຫະກຳໃຫຍ່ໆ ແລ້ວໃນຫັ້ນໂລດມັນກະຈະມີການປ່ຽນແປງ ກໍໂລດປ່ຽນແປງກໍຄືປະເທດລາວນີ້ ໂລດຂອງ national ນີ້ມັນບໍ່ປ່ຽນແປງຫຼາຍ ກໍຍ້ອນຫຍັງ? ອຸນຫະພູມເປັນສິ່ງທີ່ຕັດສິນວ່າໂລດມັນເພີ່ມຂຶ້ນຫຼືບໍ່ເພີ່ມຂຶ້ນ. ຍົກຕົວຢ່າງຄືການາດາ ກໍແນ່ນອນໂລດມັນຈະເພີ່ມຂຶ້ນໃນລະດູໜາວ. ທຸກປະເທດທີ່ມີລະດູໜາວ ມັນຈະເພີ່ມຂຶ້ນລະດູໜາວເກືອບ 30 ເປີເຊັນພຸ້ນໃດ໋. ລະດູຮ້ອນລົງມານີ້ມັນຈະຫຼຸດລົງມາ ເພາະລະດູໜາວມັນກໍໄດ້ໄປໃຊ້ເພື່ອອົບອຸ່ນເຮືອນຫຍັງຕ່າງໆ ໂຮງຈັກໂຮງງານຫຍັງຕ່າງໆ ເປີດປະຕູບໍ່ໄດ້ດອກ ໂຮງຈັກໂຮງງານມັນຈະປິດເກືອບໝົດນັ້ນແຫຼະ. ແລ້ວກໍມີອາກາດຮ້ອນເກືອບໝົດເນາະ ວ່າສາມາດຮັກສາຕົວນີ້ໄດ້. ເດີ ຂໍແລກປ່ຽນຈົນພຸ້ນແຫຼະ ມື້ໃດມີໂອກາດ ຈະເປັນດ້ານເທຣນນິງບໍ ຫຼືວ່າດ້ານ strategy ເລື່ອງ development ບໍ ຊີນາຣິໂອ ກໍແນ່ນອນ ເມື່ອເຮົາຫຼຸດພະລັງງານໄຟຟ້າລົງໄດ້ ແລ້ວເຮົາປະຢັດໄດ້ ກໍເຮົາຈະເອົາໂຕທີ່ເຫຼືອໄປພັດທະນາໂຕອື່ນຕື່ມເນາະ ເມື່ອຄຸນນະພາບມັນສູງຂຶ້ນ. ມາຮອດນີ້ກໍຂ້າພະເຈົ້າຂໍຂອບໃຈນຳທຸກທ່ານທີ່ນັ້ນ ທີ່ບາງເທື່ອຢາກສົນໃຈລົງເລິກຕື່ມເນາະ ເພາະວ່າດ້ານເຕັກນິໂກ ດ້ານເອໂກໂນມິໂກ ເພາະໂຕເອງເຮັດວຽກຈະພ້ອມໆກັນໄປ ເພື່ອເຮັດໃຫ້ໂຄງການ ອັນສຳຄັນທີ່ສຸດແມ່ນເຕັກນິກ ແລ້ວກໍມາຕົກເລື່ອງກາເປັກ ແລ້ວກໍເລື່ອງໂອເປັກ. ທຸກໂຄງການໃນການພັດທະນາເຂົາຈະເວົ້າກາເປັກ ໂອເປັກ ເພື່ອໃຫ້ມັນໄດ້ເນາະ ແລ້ວຢູ່ໃນຫັ້ນກໍແນ່ນອນ ມັນມາຈາກ 90 ເປີເຊັນ ມາກ່ຽວກັບເລື່ອງເຕັກນິໂກ ແກ້ໄຂ ແລ້ວໂຕນີ້ມີແຕ່ມາເພີ່ມເພື່ອໄຫຼຊື່ໆ 95 ເປີເຊັນ. ເອໂກໂນມິໂກນີ້ແມ່ນໂຕສຸດທ້າຍ ແມ່ນສ່ວນຫຼາຍແມ່ນເອັນຈິເນຍເຮັດເກືອບໝົດຢູ່ພຸ້ນນະ. ຈຶ່ງຊັ້ນ ແຕ່ວ່າເລື່ອງ structure organization ນີ້ ເລື່ອງການຄິດໄລ່ນີ້ ມັນນັກວິສະວະກອນເຂົາຖືວ່າໂຄງການທີ່ວ່າມັນຕອບສະໜອງ ຫຼືບໍ່ຕອບສະໜອງ ເຂົາຮູ້ແລ້ວນະ ວ່າມັນສາມາດເປັນໄປໄດ້ບໍ່ ວ່າເລື່ອງ finance ແມ່ນຕ່າງໆ ເຂົາຈະມີ strategy ຂອງເຂົາ ແລະ ແຕ່ລະໂຄງການມັນຈະມີ ນີ້ແຕ່ໂຕເອງເຮັດ ສາມສີ່ solution ເນາະ ເລື່ອງເຕັກນິໂກ ແລ້ວຈະມາສາມສີ່ solution ກ່ຽວກັບເລື່ອງເອໂກໂນມິໂກ ວ່າມັນໂຄງການມັນອັນ go ຫຼືວ່າ no go ເນາະ. ຄັນວ່າ no go ເຂົາກໍຈະບອກເລີຍແຫຼະ ບໍ່ວ່າຄົງຈະເອົາ ຂໍຂອບໃຈນຳບັນດາທ່ານ ມີໂອກາດຂໍແບ່ງປັນໄປ. ຍັງອາດຄິດວ່າອາດຈະມີປະມານອີກຫ້າພາກຕື່ມ ເພາະວ່າມັນມີ 300 400 ໜ້າພຸ້ນເນາະ. ອັນນີ້ດຽວນີ້ຫາກໍມາເຮັດຮອດໜ້າທີ 90 ລວມຈາກພາກ 1 ກັບພາກ 2 ອັນນີ້ ເອົາ ຂໍຂອບໃຈ.